ສະບາຍດີ ສະບາຍດີ. ມື້ນີ້ມີແຕ່ທີມງານຄອບຄົວຂອງພີ່ໆເນາະ, ຂ້າພະເຈົ້າ ພົງສະຫວັດ ໄຊຍະວົງເນາະ, ໃນນາມປະທານພີ່ໆແອບ້ານ ແລະ ເຄື່ອງໃຊ້ໄຟຟ້າເນາະ. ມື້ນີ້ທ້າຍປີກັນລະເນາະ, ໄດ້ຖືໂອກາດຕັ້ງວົງກິນເຂົ້າຊຸມແຊວອ້າຍນ້ອງທີມງານທຸກພະແນກເນາະ ທີ່ພີ່ໆແອບ້ານ ແລະ ເຄື່ອງໃຊ້ໄຟຟ້າເນາະ. ແລະ ປີນີ້ພີ່ໆຍັງຈະມີພະນັກງານດີເດັ່ນສອງສາມຄົນເນາະ ທີ່ດຸໝັ່ນຊ່ວຍເຫຼືອພີ່ໆຕະຫຼອດມາ. ສຳລັບມື້ນີ້ກໍບໍ່ມີຫຍັງຫຼາຍ, ມີແຕ່ຄວາມຂອບໃຈ, ຄວາມດີໃຈທີ່ພວກເຮົາໄດ້ນຳພາຕັ້ງແຕ່ເດືອນມັງກອນ 2025 ຈົນມາເຖິງທ້າຍປີກັນລະ, ຖືວ່າປະສົບຜົນສຳເລັດຢ່າງໃຫຍ່ຫຼວງເນາະ. ຕາມເປົ້າປີ 2025 ຖືວ່າເກີນຄາດເລີຍ ແລະ ຫວັງວ່າປີ 2026 ຕໍ່ໄປ ພວກເຮົາຍັງຈະຍຶດໝັ້ນໃນຄຳຂວັນທີ່ວ່າ ມືອາຊີບ, ວ່ອງໄວ, ໂປ່ງໃສ, ທັນສະໄໝ, ໃສ່ໃຈລູກຄ້າທຸກທ່ານນະ. ແລະ ເຖິງເວລານາທີທີ່ພວກເຮົາຈະໄດ້ປະກາດໃບກຽດຕິຄຸນ ແລະ ຈະໃຫ້ທາງພິທີກອນເພິ່ນດຳເນີນການຕໍ່ເນາະ, ແລ້ວກໍຈະມີລາຍຊື່ທາງທີມງານ ອ້າຍນ້ອງທາງພີ່ໆຂອງເຮົາ. ແລະ ທ້າຍນີ້ພີ່ໆກໍຂໍອວຍພອນໄຊໃຫ້ອ້າຍນ້ອງທີມງານທຸກຄົນເນາະ ພ້ອມທັງຄອບຄົວ ຈົ່ງມີແຕ່ຄວາມປະສົບຜົນສຳເລັດ ແລະ ກໍສຸຂະພາບແຂງແຮງ. ພີ່ໆເຊື່ອວ່າອ້າຍນ້ອງທຸກຄົນສາມາດເຮັດໄດ້ ແລະ ປະສົບຜົນສຳເລັດໃນແນວທາງຂອງຕົວເອງເນາະ. ສຳລັບລາງວັນທຳອິດເນາະ ແມ່ນພະນັກງານດີເດັ່ນເດີ. ພະນັກງານດີເດັ່ນຂອງພວກເຮົາໄດ້ແກ່ ທ່ານເກມมี่ ບົວສາລີເນາະ ອອກມາຮັບລາງວັນຂ້າງໜ້າເດີ. ໃບຍ້ອງຍໍກຽດຕິຄຸນເນາະ ຂອງທາງພີພີຂອງພວກເຮົາ ມອບໂດຍປະທານຂອງພວກເຮົາເອງ. ໂອເຄເນາະ ໄປເນາະ ພວກເຮົາກະເປັນພະນັກງານດີເດັ່ນເນາະ. ສຳລັບຕໍ່ໄປ ລາງວັນນີ້ເປັນລາງວັນທີ່ພິທີກອນເອງກໍຢາກເປັນຄືກັນໂຕນີ້. ລາງວັນຮັກເມຍທີ່ສຸດໃນໂລກ ໄດ້ແກ່ທ່ານແສງອາທິດ ອາທິດ ຄົນປາກເນາະ. ສະມາຄົມຄົນຮັກເມຍ. ມີໃບຍ້ອງຍໍຢ່າງດີເລີຍເນາະ. ໂອ້ ມີໃຜໄດ້ນະ. ສຳລັບລາງວັນຕໍ່ໄປເນາະ ລາງວັນໂຕນີ້ນີ້ ໂອ້ ລາງວັນໂຕນີ້ແມ່ນມາເຊົ້າໄດ້ເຝົ້າຮ້ານດີເດັ່ນ ທ່ານໄຊຍະບຸນ ແກ້ວວິເສດເນາະ ອອກມາຮັບລາງວັນເດີ. ໄດ້ຫົກ ປະຈຳປີຕໍ່ໄປ 2026. ເອົາ ລາງວັນຕໍ່ໄປເນາະ ລາງວັນພະນັກງານດີເດັ່ນ ໄດ້ແກ່ທ່ານຜູ້ສີຫາລາດເດີ ອອກມາຮັບລາງວັນ. ບໍ່ແມ່ນຜູ້ຈຸບໆ ບະ. ເອົາ ພະນັກງານດີເດັ່ນປະຈຳປີ 2025 ໄດ້ສາມເທື່ອເດີ. ສຳລັບລາງວັນ ໂອ້ ລາງວັນຕໍ່ໄປນີ້ໂຫດຮ້າຍຫຼາຍເນາະ. ຊື່ລາງວັນໂຕນີ້ນີ້ແມ່ນມາຊ້າດີກວ່າບໍ່ມາ. ລາງວັນມາຊ້າດີກວ່າບໍ່ມາໄດ້ແກ່ທ່ານຄຳໄພທູນ ແສງມະນີ ອອກຮັບລາງວັນເລີຍ. ມາຊ້າພະນັກງານດີເດັ່ນ ມີການຍັງຢ່າງດີເລີຍ. ລາງວັນຕໍ່ໄປເນາະ ຊື່ລາງວັນວ່າ ໄລອອນທອຍເລັດ ແລະ ເຂົ້າຫ້ອງນ້ຳດີເດັ່ນເນາະ ໂຕນີ້ເນາະ. ນາງຄົນໜຶ່ງ ຈິບທ້ວງ ຈິບທ້ວງ ໄລອອນທອຍເລັດ ນັກເຂົ້າຫ້ອງນ້ຳດີເດັ່ນນີ້ ມອບໃຫ້ແກ່ທ່ານ ສີນະຄອນໄຊ ອິນທາວອນເນາະ. ມອບໃຫ້ຕົວເອງ ໄດ້ມອບໃຫ້ຕົວເອງແລ້ວບັດນີ້ນະ ໃຫ້ມັນສົມດຸນນະ ໃຫ້ມັນສົມດຸນ. ອ້າວ ສຳລັບລາງວັນຕໍ່ໄປ ໄດ້ຍິນທຸກມື້ເລີຍລາງວັນນີ້ ລາງວັນມືແລງວ່າງບໍ່ປະຈຳປີ ໄດ້ແກ່ທ່ານ ກິດສະນາ ລັດຕະນະລາສີ ອອກມາຮັບລາງວັນ. ວ່າງບໍ່ ມືແລງວ່າງບໍ່? ຍັງສືບຕໍ່ ອາດຈະຊິຫາວ່າງຕະຫຼອດປີ. ສຳລັບລາງວັນຕໍ່ໄປແມ່ນລາງວັນທີໜຶ່ງຂອງມື້ນີ້. ລາງວັນນີ້ຊື່ວ່າ ໃບຊຸບເປີຍ້ອງຍໍ. ມັນມີຂີ້ນຳ ຊຸບເປີໂຈບໍ່? ດື່ມບໍ່ມື້ນີ້? ດຽວໄປຊື້ໃຫ້ອ້າຍແດ່. ບໍ່ໃຫ້ແມ່ນາງ ພົງສະຫວັນ ໄຊຍະວົງ ຊິອອກເອງ ມອບຕົວເອງເອົາໄປເລີຍ ມອບໃຫ້ແກ່ຕົວເອງເລີຍຕົວນີ້. ສຳລັບທ້າຍນີ້ ບໍ່ເຊື່ອກໍຕ້ອງເຊື່ອວ່າໃບຍ້ອງຍໍຕົວນີ້ເນາະ ທີມງານເຮົາຈັດຂຶ້ນເອງທັງໝົດເນາະ. ຄືພີ່ໆບອກແຕ່ຕົ້ນຄລິບແຫຼະ ຫຼາຍບໍລິສັດຄວນຈະເອົາໄປເປັນຕົວຢ່າງບໍ່ ຫຼືບໍ່ເປັນ ໃຫ້ພິຈາລະນາເອົາທ້າຍຄລິບເນາະ. ບັດນີ້ຂໍເຊີນຜູ້ໄດ້ຮັບໃບຍ້ອງຍໍຂຶ້ນມາຖ່າຍຮູບຢູ່ເວທີຂອງພວກເຮົານີ້ເດີ. ໜຶ່ງ ສອງ ຂອບໃຈ ຂອບໃຈທຸກຄົນເດີທີ່ໃຫ້ຄວາມຮ່ວມມືເດີມື້ນີ້. ຂໍໃຫ້ທຸກຄົນໂຊກດີປີໃໝ່ທຸກຄົນເດີ.